ສະບາຍດີພີ່ນ້ອງ ທັກທາຍສະບາຍດີເດີ ສະບາຍດີຍາມແລງໆຈ້າ. ຄ່ຳມາແລງມາກະຊິດັງໄຟພີ່ນ້ອງ ດັງໄຟໜຶ້ງເຂົ້າ. ຈັກຊິກິນເຂົ້າແລງກັບຫຍັງ ຄິດເມນູບໍ່ອອກເລີຍ. ສົງໄສຊິເປັນອຸ່ນປີ້ງປາໂຕເກົ່າ ພໍ່ໃຫຍ່ທອນລາວກິນບໍ່ເບິດ ລາວປີ້ງ ແລ້ວຊິອຸ່ນໃຫ້ລາວ ແລ້ວກະຊິຕົ້ມໄຂ່ ຕຳໝາກຖົ່ວ. ຄິດວ່າໜ້າຈະເປັນເມນູນີ້ນະຈ້າວັນນີ້. ກ່ອນອື່ນຊິມາດັງໄຟອຸ່ນເຂົ້າກ່ອນພີ່ນ້ອງ ໄຟອຸ່ນເຂົ້າກ່ອນ. ບັນຍາກາດຍາມແລງໆ ໃຊ້ເປັນເຕົາຖ່ານເນາະ. ໄປເອົາຫວດກັບອັນນັ້ນມາໃຫ້ແມ່ແດ່ ກັບຕິບເຂົ້າເຢັນນະລູກ ກັບຕິບເຂົ້າ. ເຫັນຢູ່ຕິບເຂົ້າ ຄວັນ ຄວັນ. ຖ່ານກໍໄດ້ຊື້ເລີຍພີ່ນ້ອງເອີຍ ອັນ ຫວດເດ້ລູກ. ຢູ່ໃສ? ໃນຫຼັງນີ້ຫະ. ຫຼັງຫຍັງ? ໃນຫັ້ນແລ້ວ. ຫຼັງຕູ້. ໄອ້ບ່ອນອັນມ້ຽນຖ້ວຍ ມ້ຽນບ່ວງນະເດ້ ເຫັນບໍ່? ຊິອຸ່ນເຂົ້າເຢັນພີ່ນ້ອງເອີຍ ເພາະວ່າດາວອັນໜຶ້ງເຂົ້າຫຼາຍເຕີບເຊົ້ານີ້ເນາະ ໜຶ້ງເພື່ອໄວ້ອຸ່ນຕອນແລງ ເພາະວ່າເຂົ້ານະ ມັນເປັນເຂົ້າເກົ່າ ມັນແຂງເນາະ ຄັນເຮົາອັນ ແບບຄັນເປັນເຂົ້າເຢັນເຮົາມາອຸ່ນມັນກໍຊິອ່ອນຈັ່ງຊີ້ນະ ກໍເລີຍຕອນເຊົ້າກໍຊິໜຶ້ງຫຼາຍແດ່ ແລ້ວກໍມາອຸ່ນຕອນແລງ ອຸ່ນກິນຕອນແລງອີກ. ໄປຄ້າງ ແລ້ວກໍຊິໄປຈົກເຂົ້າເຢັນ ພາຂວດນ້ຳຕົວນີ້ໄປໃສ່. ບໍ່ຮູ້ ເຮົາໄຂຕູ້ເຢັນເຮົາກໍບໍ່ເຫັນ. ຈະມາແຕ່ໃສ? ຈະຫັນປະນະ. ໂອ້ຍ ຄືມີແຕ່ມົດແທ້ອັນນີ້ນະ ໄວ້ໃນໃສ? ບັງພໍ່ໃຫຍ່ ເຮົາເຫັນຢູ່ບັງພໍ່ໃຫຍ່. ມົດເຂົ້າມາ ມົດແດງໄຟຊ້ຳລູກເອີຍ. ເຄາະມົດເອົາ ກິນເຂົ້າ ກິນເຂົ້າກັບມົດນີ້ບໍ່ບາດນີ້. ນິ່ງໆນະ ຕາກ້ອງນະ. ບໍ່ ມືເຮົາບໍ່ສັ່ນ ມືເຮົາສັ່ນ. ແຈ້ງບໍ່? ເວົ້າດີໆ ເອົາແອະ. ກະບໍ່ແຈ້ງ. ວ່າແຈ້ງກະແຈ້ງເດ້. ຢ່າຕິງ ຕາກ້ອງກະເອົາແອະ ບໍ່ໄດ້ຄ່າຂະໜົມເດີ. ເອົາເງິນມາ. ມາ ຢ່າປາກ ຕາກ້ອງເຂົາບໍ່ໃຫ້ປາກ. ເຂົ້າເຕັມຕິບ ບໍ່ມີຜູ້ໃດກິນ ເຕັມຕິບຄືເກົ່າ. ຕຳໝາກຖົ່ວເດີ ໝູເດ້ ເອົາຖົ່ວມາຕຳເດີ. ຕຳບໍ່ເປັນ. ເຄີຍຕຳ ຕຳໃຫ້ມັນໝຸ່ນໆເດ້ ແມ່ຊິ ໂອເຄ. ເອົາພິກກະທຽມມາຕຳ ປຸງຕົ້ມໄຂ່ເນາະ ຫຼືທອດບໍ່? ທອດຫຍັງ? ທອດໄຂ່. ທອດໄຂ່. ຕົ້ມເອົາ. ອ່ະ ຕົ້ມໄຂ່ນະ. ບໍ່ ທອດເລີຍແຫຼະ. ຕົ້ມກິນກັບອັນ ກິນກັບຫຍັງ? ກັບຕຳບັກຫຸ່ງ. ແລ້ວ ແລ້ວ ຫໍ່ເຂົ້າສຸກ. ຕອນນີ້ເຂົ້າເຮົາກໍຂຶ້ນອາຍແລ້ວພີ່ນ້ອງ ເຮົາກໍຊິມາຊີກກ່ອນຈ້ະ. ຂວັນ ກ້ອງໜ້າກໍຊິເປັນມືດໆມົວໆເດີພີ່ນ້ອງ. ປະມານນີ້ລະຈ້າ. ດຽວເຮົາໜຶ້ງເຂົ້າສຸກແລ້ວກໍຊິທອດໄຂ່ ທອດໄຂ່ກິນກັບຕຳໝາກຖົ່ວ. ຊ້ອນຟືນໃສ່ນຳໃຫ້ມັນສຸກໄວ. ວານນີ້ໄດ້ອັນ ໄປຫັກອັນນະ ຫັກງາອັນຢາງມາໄວ້ອອຍໄຟ ງາຢາງມາໄວ້ອອຍໄຟ. ຈະອາບນ້ຳ ພານ້ອງອາບນ້ຳເດີ. ບໍ່ອາບ. ຮ້ອນພີ່ນ້ອງ. ເຕີຍ ທຸບໄຂ່ໃສ່ຖ້ວຍມາແດ່. ປຸງພ້ອມເດີ. ໃສ່ຊອດແມັກກີ້ກັບແປ້ງນົວ. ດຽວຊິທອດໄຂ່. ສະບາຍດີປ້າລຸງ. ອີຫຼ້າເຮັດຫຍັງລູກ? ອີຫຼ້າເຮັດກິນແຊບ ໆ ເຮັດກິນແຊບໆເລີຍ ເຮັດກິນແລງແຊບໆເລີຍຈ້າປ້າລຸງ. ນີ້ເດີໄຂ່. ແລ້ວຊິເຮັດຫຍັງກິນ? ເຮົາຊິເຮັດຫຍັງກິນລູກ? ເຮັດເບິດທຸກຢ່າງ. ອັດໄວ້ລູກບັດນີ້. ເອົາຢາກເປັນຄົນຕິດທອດ ທອດ. ບໍ່ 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 ນ້ຳມັນຊິໂປ່ງໃສ່ເຈັບເລີຍ ນ້ຳມັນໂປ່ງໃສ່ເຈັບເລີຍ. ໂອເຄ ໂອເຄ ອີຫຼ້າຖ້າກິນເດີ. ແມ່ ເຮົາຢາກເອົານ້ຳ. ໂອ້ຍ ລືມວ່າຊິເອົາຟືນໃສ່ ໝໍ້ຊິດຳ. ເອົານີ້ ນີ້. ບໍ່ ນ້ຳບໍ່ໄດ້ໃສ່. ອັນນີ້ເປັນທອດ ບໍ່ໃສ່ນ້ຳລູກ. ເອົາໄປມ້ຽນໄປ ໄປມ້ຽນໝ່ອງຊິກິນເຂົ້າເດີ ເອົາໄປໄວ້ກິນເລີຍ. ມີແນວໃດ? ເອົາໄປໃສ່ຕູ້ໄວ້ຄືເກົ່າຊະລູກ. ໂອເຄ ເອົາອັນນັ້ນກ່ອນ. ເອີຍ ຕາຄົນເກັ່ງເດີ ໃສ່ຕູ້ໄວ້ເດີລູກເດີ. ອາຫານວັນນີ້ແບບເມນູງ່າຍໆ ພີ່ນ້ອງເອີຍ. ໝາກຖົ່ວກະນ້ອງໃບເຕີຍຕຳແລ້ວເປັນທີ່ຮຽບຮ້ອຍ ມີແຕ່ຖ້າທອດໄຂ່. ເຕີຍ ເອົາປາມາອຸ່ນແດ່ເດີ ປີ້ງປາພໍ່ໃຫຍ່ນະ ເຫັນບໍ່? ອໍ ແລ້ວກະມີອັນຈ້າມເອັນໝູນຳພີ່ນ້ອງ ຊື້ມາສາມໄມ້ ຈ້າມເອັນໝູ ພໍດີເລີຍ ກິນກັບຕຳໝາກຖົ່ວແຊບ. ເອົາປີ້ງປາມາແດ່ເດີ ກັບຈານ ມາໃສ່ທອດໄຂ່ ແລ້ວກະເອົາປາມາອຸ່ນ. ມາແລ້ວ. ເຈີຈ້າ. ເຮັດກິນແຊບໆ ແຊບໆເລີຍ. ອີໝ່ອງ ອີໝ່ອງ ອີໝ່ອງ. ເອົາ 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 ມັນເປັນຫຍັງລູກ? ມັນຄຸບຫຍັງອີໝ່ອງນະ? ຄຸບຫຍັງກະບໍ່ຮູ້. ຄຸບແມງໄມ້ບໍ? ເອີ. ທອດໄຂ່ແຊບໆ. ບໍ່ແມ່ນຄຸບແມງໄມ້ ມັນຄຸບແບບຕາໂກ້. ຄຸບຂີ້ກ້ຽມບໍ? ເອີ. ມອງເດີ. ກ້ອງຫຼັງຄືບໍ່ເຫັນເຈົ້າ. ເຫັນຢູ່ ເຫັນຢູ່. ສຸກແລ້ວ ແລ້ວ ແລ້ວ ພີ່ນ້ອງ ທອດໄຂ່ຂອງເຮົາຈ້າ ເປັນຕາແຊບບໍ່ຈ້າ? ເອົາໃສ່ໄຂ່ບໍ? ເອົາໄປໃສ່ກະໂຕກ ໃຫ້ເຕີຍໃສ່ກະໂຕກ. ດຽວແມ່ຊິອຸ່ນປີ້ງປາກ່ອນ. ອຸ່ນປີ້ງປາໃຫ້ພໍ່ໃຫຍ່ທອນ. ມອງ ມອງ ມອງ. ເອົາ ເອົາ ກິນສົ້ມນີ້ ປີ້ງປານິນ. ໄຟແຮງ ຖ່ານອອກກ່ອນ. ແມ່ນຫຍັງ? ເອີ ດຽວແມ່ເຮັດໃຫ້ ແມ່ແລ້ວນີ້ກ່ອນນີ້ ຖືໄວ້ ຖືໄວ້. ເອີ ເອົາມາທີ່ ບໍ່ແມ່ນມັນແຕກ ມັນຫັກຫຼືບໍ່? ບໍ່ໄດ້ແຕກ. ກາວເຫັນບໍ່? ກາວຢູ່ໃສ? ກາວມາຕິດໄວ້. ເອື້ອ ມາຊິປີ້ງເຂົ້າ. ອັດແດ່ໜ້າຕ່າງນະ ຍຸງເຂົ້າ. ປີ້ງເຂົ້າ. ແມ່ເອື້ອຍບອກວ່າໃຫ້ປີ້ງເຂົ້າ. ມາຊິປີ້ງ. ເລັວໆ ເລັວໆ ເນາະ. ມາເດີຈ້າ ມາກິນເຂົ້າແລງ ອີ່ແມ່ ມາຖ່າຍຄລິບແລ້ວ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງເທົ່ານີ້ກ່ອນຈ້າ. ມາກິນເຂົ້າແລງນຳກັນເດີ ທອດໄຂ່ ແລ້ວກະປີ້ງປາ ຕຳໝາກຖົ່ວ ພີ່ນ້ອງຈ້າ. ຝາກກົດໄລກົດແຊ ຝາກເຂົ້າເບິ່ງເຂົ້າຊົມຄລິບແດ່ເດີ ພີ່ນ້ອງຈ້າ. ເຈີກັນຄລິບໜ້າ ບາຍບາຍ.